ຄືມານັ່ງໂສກເສົ້າຢູ່ອ້າຍ? ນັ່ງລໍດິນນັ້ນແຫຼະ ບໍ່ມາຈັກເທື່ອຢູ່. ຊິເຮັດແນວໃດ? ສອງມື້ແຫຼະ. ຍອມຄືກັນແຫຼະ. ເຫງົາແຫຼະ. ເຫງົາແຫຼະ. ບໍ່ຕຸ ຜູ້ໃຫຍ່ເພິ່ນເຫັນບໍ່? ແມ່ນ ໃຫ້ຜູ້ໃຫຍ່ເພິ່ນເຫັນ ໜຶ່ງ ໃຫ້ ສອງ ຜູ້ໃຫຍ່ເພິ່ນດີໃຈ. ຫົກ ເຈັດ ແປດ ເກົ້າ ບໍ່ຕູນໃຫ້ 10 11 12 13 16 ເອົ້າ ຄືເຫຼືອ ບໍ່ ມັນກະມີເສດ ແຕ່ວ່າເງິນ ບໍ່ມີເງິນເປະ ເປະ ເປະນະ ເຫຼືອມາ ຄືເຫຼືອ ມັນບໍ່ເຫຼືອ. ຮະ? ມັນບໍ່ເຫຼືອ. ເອົ້າ 1,680,000. ແມ່ນເຫຼືອແລ້ວນະ. ມັນບໍ່ເຫຼືອ ລ້ານຫົກ ເອົ້າ. ມັນບໍ່ເຫຼືອ ພໍດີເລີຍເດ້. ພໍດີກໍພໍດີ ລ້ານຫົກຫັ້ນແຫຼະ. ບໍ່ ມັນ 1,680,000. ແມ່ນບໍ່? ເອົາຊັ້ນ ຊື້ນົມໃຫ້ລູກ. ໄປຊື້ນົມໃຫ້ລູກເດ້ ລູກນ້ອຍເດ້. ຊື້ເພັດ ແມ່ທັນກັບ ກັບເອື້ອຍບົວຫວາ? ກັບແມ່ບົວ ແມ່ນ ທັນກັບແມ່ບົວ. ຂໍຂອບໃຈຫຼາຍເດີແມ່ເດີ ທັງສອງຄົນ. ຂໍໃຫ້ທັງແມ່ທັງສອງ ແລະ ຄອບຄົວ ຈົ່ງຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າສູ່ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ. ຕຶບ ພີ່ນ້ອງເອີຍ ຕອນນີ້ກໍຢູ່ລົດບາດນີ້ ເປັນຊຶມໆເສົ້າໆໄປເນາະ ກິນຢາມາໃໝ່ໆໝາດໆ ຊິເມື່ອຍໆເດ້ມື້ນີ້ເດ້ ເປັນຫຍັງເດ້? ສະບາຍດີເດີພີ່ນ້ອງເດີ ສອງບ່າວເຈັບເພິ່ນ ພີ່ນ້ອງເອີຍ ໃຫ້ເປີດຊ່ອງ ເປີດຫຍັງຄລິບອີກເນາະ ຄືອ້ວນໆເນາະ ຢູ່ໜ້າ ຢູ່ກ້ອງ ກ້ອງ ເຈັບ ເປັນກ້ອງ ຂາຄົນ. ສະບາຍດີເດີບ່າວຕູນເດີ. ສະບາຍດີເດີ. ສະບາຍດີບ່າວເຈັບ. ສະບາຍດີເດີ ສະບາຍດີ FC. ສະບາຍດີທາງບ່າວຕຽງທອງ. ສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີເດີ. ໂອ້ ບໍ່ເຫັນນະ ຂ້າງຫຼັງກໍມີ. ປ່ຽນໄດ້ບໍ່? ໄດ້ ໂອ້ ປ່ຽນເນາະ ມັນໄດ້ໝົດເດ້ ເຫັນວ່າ ກໍບໍ່ໄດ້. ເອີຍ ນີ້ໆ ປັດໜ້າຈໍກໍໄດ້ນະ. ໄປພີ່ນ້ອງເອີຍ ທາງບາດນີ້ ຫຼັງຈາກກິນເຂົ້າກິນນ້ຳຢູ່ເຮືອນບ່າວຝົນເພິ່ນເນາະ ຂໍຂອບໃຈຫຼາຍເດີບ່າວຝົນ ທີ່ຕົ້ມໄກ່ສູ່ໃຫ້ກິນ ດົນໆ ເອີ້ນວ່າເຂົ້າໄປຫາເນາະ ທາງເສຍຜົນ ອານາຈັກໃຫຍ່ ອານາຈັກ ດິນເທົ່າໃດ 10 ຕາພຸ້ນໃດ 10 ປາຍຕາ. ໂອ້ ກາຟົງກາເຟງາມ ແຕ່ວ່າທາງນີ້ເສຍດາຍແຕ່ມີຫີນຫຼາຍ. ແມ່ນ ຄືບ່າວຕຽງວ່າແລ້ວ ເສຍບຸກເບີກນີ້ຍາກ ບໍ່ໄດ້ ຕ້ອງໄດ້ໃຊ້ແຮງງານຄົນລ້ວນໆເລີຍ. ຍາກເນາະ. ໂອ້ຍ ຄັນບໍ່ມີແຮງງານຄົນນີ້ກໍຖືວ່າຄືເກົ່າ ເປັນໄງ ສວນຮົກຄືເກົ່າ ຕ້ອງໃຊ້ແຮງງານຄົນ ເປັນວິນພີ່ນ້ອງເອີຍ ບ່າວນົງ ຄັນວ່າມັນ ຄັນວ່າກິນອີ່ຫຍັງ ນ້ຳມັນເດ້ເນາະ ເກືອບໄດ້ມື້ໜຶ່ງກິນນ້ຳມັນນະ. ກິນນ້ຳມັນ ນ້ຳມັນ ໄຫວຢູ່ບໍ່ເລີຍ? ຮະ? ດີແລ້ວ ຖືກກິນສາຍກາບ. ໄຫວບໍ່? ນີ້ ໄຫວ ຫັ້ນ ຕໍ່ໜ້າກໍໄດ້ ຈອດກ່ອນຢູ່ນີ້ອ້າຍ. ຕົວນີ້ບໍ່? ຕົວນີ້ ແມ່ນ ຊິລອງໄປຖາມແລ້ວກະເທີນເຮົາຜ່ານໄປເລີຍ ຍົກເລີກແລ້ວບາງຢ່າງບໍ່ໃຫ້ຍົກ ພໍລາວມາ. ແມ່ນບໍ່ ຮ້ານນີ້? ຮ້ານນີ້ ເຈັບບໍ່ ເຈັບບໍ່? ໂອ້ ຮ້ານນີ້ບໍ່? ໂອ້ ແປງລົດ ແປງຍົນເນາະ ແປງໝົດທຸກສິ່ງທຸກຢ່າງ ຍົນກໍແປງເດ້ນີ້ ເອົາລົງຍົນໄປ. ໄປ ບາດນີ້ໄປຕໍ່. ໄປ ໂອເຄ ເດີນທາງ ລຸຍຕໍ່. ຄັກເນາະກ້ອງ. ຄັກບໍ່? ແຈ້ງເດ້. ໂອ້ ໜ້າຕາຄືໃຫຍ່ນີ້ພີ່ນ້ອງ ສ່ຳກັບ ອ້ວນບໍ່ຈັກ. ປ່ຽນກັນອ້າຍ. ເອົາບໍ່? ເອົາ 24 ເຈົ້າມາ 24 ກັບ ເອົາບໍ່ເຈັບ A16 ຄັກເລີຍເນາະ. 24 ເຈົ້າມາ ໃສ່ 24. ຢາກໄດ້ຢູ່ 24 24 ເອົາຕາບໍ່? ແມ່ນ ລຸຍຕໍ່ໄປພີ່ນ້ອງ ເດີນທາງຄູ່ມື້. ເຜື່ອວ່າມີເອົາ 24 ລໍຖ້າຢູ່ພຸ້ນເນາະ. ບາງທີລາວຕົກໃສ່ຫຼັງຄາລົດໄອ້ຕຽງ. ຊ່ຳນີ້ເຈັບພໍດີຄັບ. ຕົວເຕ້ຍເນາະ. ເຊົາເຖາະ. ຕົວເຕ້ຍ ເບິດ ຕົວສູງ ແລ້ວຄວາມຝັນ. ຝັນແຕກສະຫຼາຍ. ຝັນວ່າເຈັບ. ຝັນແຕກສະຫຼາຍຍ້ອນບ່າວຕຽງ. ເອົ້າ. ເຫັນບ່າວຕຽງລົງຄລິບ ປ່ຽນຢ່າງຍາມໃດຍາມນັ້ນ ໂອ້ ເລີຍບໍ່ກ້າຝັນ. ຖ້າຝັນແລ້ວມັນຕ້ອງຝັນໃຫ້ມັນສຸດ. ແມ່ນ. ໃຊ່ ໃຊ່ວັດ ນີ້ເດ້. ອັນວັດເກົ່າ ວັດທີ່ນ້ອງກັບບ່າວນົງເຄີຍໄປຖ່າຍ. ຢູ່ຫຼັງກໍແມ່ນນຳ. ໂອ້ຍ ຫຼັງວັດ ນັກລ່າເດ້ ນັກລ່າສົມບັດ. ຫຼັງວັດ ວັດພຸ້ນເດ້. ພຸ້ນ ວັດພຸ້ນ. ດຽວຖາມເຂົາເບິ່ງ. ໄປພີ່ນ້ອງ ເຂົ້າວັດບ້ານນ້ອງກັນ ແຕ່ວ່າບໍ່ມີຈົວ ບໍ່ມີຄູບາແລ້ວໄດ໋ບັດ. ວັດຮ້າງ. ໄປຫ້ອງການແລ້ວເດ້. ເບົາເລແຊັດ ເບົາເລຄອມເມັນເດ້ ອ້າຍ ຄືວ່າວັດບ້ານນ້ອງຮ້າງຫວາ? ເອົ້າ ຮ້າງອີ່ຫຼີເດ້ ບໍ່ມີຈົວ. ບໍ່ມີພະຢູ່ວັດ. ເອີ. ດຽວນີ້ເປັນຫ້ອງການແລ້ວ. ຫ້ອງການບ້ານບໍ່? ໂດຍ ເປັນຫ້ອງການແລ້ວນີ້. ເປັນຫ້ອງ ການເກັບ ການ. ໄປ. ໄປ. ເອົາ ປວດເອີຍ ບໍ່ເຈັບບໍ່ປວດ ໄປ ເອົາໄປ. ໄປ. ອໍ ສຽງດັງ ຕຳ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  ສ່ຳລູກປືນໃນຕຽງເຮັດ. ເລາະກັບໄປກັບມາຢູ່ແຫຼະພີ່ນ້ອງເອີຍ ມື້ນີ້ພໍດີຄ່ຳເນາະ ຖ້າດິນເດ້ນີ້. ຖ້າດິນ ແຕ່ແລ່ນກັບໄປກັບມານະ. ດິນເບົາໂຕນນີ້ຍາກອີ່ຫຼີເດ້ພີ່ນ້ອງເອີຍ. ບໍ່ໄດ້ໝ່ອງຕັກມັນໄປ. ໄປຕັກເລີຍບໍ່? ຕັກແກ່ຂຶ້ນຫຼັງລົດມັນເລີຍ. ໃສ່ລົດເອງເນາະ ມັນເລວ ມັນຍາກມັນຊ້າພີ່ນ້ອງເອີຍ. ເຄີຍໄດ້ລົດຄັນເກົ່າ. ຕັກບໍ່? ເອົາມາໃສ່ຢູ່ໜ້າເຮືອນ ຕັກຈົນ ເອີ ພໍດີຫ້າມື້. ບໍ່ໄຫວເນາະ. ສອງຄັນໄດ້ກັບລົດບໍ່ດີ. ໂອ້. ໃສ່ຍາມຝົນເດ້. ໂດຍ. ລົດຕັກດິນເຂົາບໍ່ມາຕັກ ໜ້າເຮືອນເປື້ອນ ລົດຄາບາດ. ຕັກເອົາໄປດີໆ. ລົງຖືເດງແລ້ວເນາະ ມັນບໍ່ໄດ້. ເອີ ນີ້ ຕົວນີ້ບໍ່? ໃຫຍ່ບໍ່ສ່ຳນີ້? ມັນກໍໃຫຍ່ເດີ. ໝໍນີ້ບໍ່ຈັກ. ລຸ້ນນີ້ລະບໍ່ຈັກ. ຕົວຕິ. ແຕ່ວ່າຫົກລໍ້ລຸ້ນເມື່ອກີ້ນີ້. ຫົກລໍ້. ຫົກລໍ້ ແຕ່ວ່າຫົກລໍ້ໃຫຍ່. ເອົາໄປສົ່ງໃຫ້ນ້ອງມື້ນັ້ນ ບໍ່ໄດ້ຮອດສ່ຳນີ້. ໂຕເຈົ້າຊື້ໂຕ 20 ຄັນນັ້ນເນາະ. ສ່ຳໂຕ 20 ຄັນນັ້ນ ບັດນີ້ໂຕນັ້ນ 10 ລໍ້ໂຕນັ້ນ. ມີ 3 ແມັດກ້ອນ ແລ້ວກໍ 5 ແມັດກ້ອນ. ໂດຍ. ແມັດກ້ອນ. ອັນນີ້ເຮົາກໍບໍ່ຮູ້ ເພາະເພິ່ນວ່າໃຫຍ່ ໃຫຍ່ສ່ຳ 600,000 ນັ້ນແຫຼະ ເພິ່ນວ່າໃຫຍ່ຈັ່ງໃດພໍ່ ໃຫຍ່ສ່ຳ 600,000 ນັ້ນແຫຼະ ເພິ່ນ. ເອີ. ໂອ້ຍ 600,000 ມາກະລາດສ່ຳຄັນດຽວຊະ ຄືມື້ນັ້ນອີກ ແມ່ນບໍ່ ພໍ່ຕູນ? 600,000 ຢູ່ມື້ນັ້ນນີ້. ຖ່າຍເບິ່ງໄດ້ ກໍຖ້າພຸ້ນແຫຼະ. ບໍ່ໄປບໍ່ມາເລີຍ ທີມງານນີ້ກໍໄດ້ ນັ່ງຊອກນັ່ງເຊົາ. ສະບາຍດີອ້າຍເດີ. ໂດຍ ສະບາຍດີ. ຄືມານັ່ງໂສກເຊົາຢູ່ອ້າຍ? ນັ່ງລໍດິນນັ້ນແຫຼະ ບໍ່ມາຈັກເທື່ອຢູ່. ຊິເຮັດແນວໃດ ສອງມື້ແຫຼະ. ຍອມຄືກັນແຫຼະ. ເຫງົາເລີຍ. ເຫງົາເລີຍ. ບໍ່ຕູນກໍນັ່ງໄຫ້ຢູ່ໃນ ພີ່ນ້ອງເອີຍ. ລົງມາບໍ່ຕູນ ລົງມາ. ໂອເຄ ໂອເຄ. ປັງໄດ້ບໍ່? ປັງ. ໄປ ນັ່ງຖ້າພີ່ນ້ອງເອີຍ ຖ້າດິນ. ສະບາຍດີເດີ ບໍ່ເມກເດີ. ໂສກເຊົາຢູ່ ຮ້ອນກໍບໍ່ວົນນີ້ນີ້ ຕາກແດດເລີຍ ອາກາດເຢັນ. ສະບາຍດີເດີ. ສະບາຍດີ ສະບາຍດີແລ້ວເລີຍ. ເດີ ບໍ່ເຖົ້າເຕີ ສະບາຍດີເດີ ໂດຍ ສະບາຍດີພີ່ນ້ອງເອີຍ ມາໂສກເສົ້າ ນີ້ເດ້ ຢາກໄດ້ບໍ່? ບໍ່ ຊື້ເລກມື້ແລງ ຊື້ເລກມື້ແລງ ຕົວນີ້ແຫຼະ ເລກຊິອອກມື້ແລງ ວາງບໍ່ມື້ແລງ ຈະຊວນໄປຊື້ເລກ ວາງ ຮູ້ສຶກວ່າຕຸ້ຍ ຕຸ້ຍບໍ່? ກ້ອງເຮົາຕຸ້ຍແລ້ວນ້ອງ ວ່າບັດຢູ່ນອກກ້ອງນີ້ ຕຸ້ຍ ຕຸ້ຍຄືກັນ ບໍ່ ໜ້າຕຶງນະ ດຽວນີ້ໜ້າຕຶງ ຈັກໜ້ອຍ ໜ້າໄຂ່ບໍ່? ແມ່ນ ແບບສະບາຍໂພດນອນນະ ບໍ່ ບໍ່ໄດ້ນອນໃດ໋ພີ່ນ້ອງ ບໍ່ໄດ້ນອນພີ່ນ້ອງ ແບບຄາລູກນະ ຍ້ອນບໍ່ໄດ້ນອນ ບວມ ຄືວ່າມັນບວມ ເປັນບວມ ບໍ່ໄດ້ນອນ ບວມ ເປັນບວມ ເປັນວ່າສະບາຍໂພດ ບວມ ໄປໂຮງໝໍເດີ ເປັນບວມ ໄປໂຮງໝໍນະ ຈັກຊິ ໜ້າໄຂ່ ວານນີ້ບໍ່ໄດ້ໄຂ່ເດ້ເນາະ ໄກ່ຕົນນະ ລູກຕີນະ ລູກຕີ ວານນີ້ບໍ່ໄດ້ໄຂ່ ວານນີ້ສະແດງວ່າເປັນໄກ່ ເປັນໄກ່ ແມ່ນ ມື້ນີ້ໄຂ່ເນາະ ມື້ນີ້ໄຂ່ ສະແດງວ່າໄກ່ກັບໄຂ່ ໄກ່ເກີດກ່ອນ ແມ່ນ ໄກ່ເກີດກ່ອນ ບໍ່ແລ້ວເດ້ ຕົວນີ້ບໍ່ຫຼຸດນີ້ ນ້ອງເມກ ຕົວນີ້ເນາະ ຕອນໃດ? ຕົວນີ້ນີ້ ຢູ່ບ້ານ ມັນກໍເລີ່ມມັນບໍ່? ບໍ່ ຢູ່ບ້ານ ເພິ່ນໄປເຮືອນນ້ອງຫຍັງ ນ້ອງພັນບໍ່? ໄປນາ ໄປນາເນາະ ໂອເຄ ພໍ່ແມ່ພີ່ນ້ອງເນາະ ໂດຍ ບ່າວເຈັບກໍບໍ່ມີຫຍັງ ເອົາເງິນມາໃຫ້ອານົງ ເງິນຫຍັງອີກ? ເປັນເງິນຂອງແມ່ທັນກັບແມ່ບົວ ຝາກມາຈາກຕ່າງປະເທດ 80 ຖືກເລກແລ້ວນະ 80 ຫຼຽນ ບໍ່ຕ້ອງຊື້ຫວຍນີ້ ໄດ້ນ້ອງບໍ່? ບໍ່ຕູນເອົາແລ້ວ 25 ໂອ້ ຕອນໃດ? ໂອ້ 25 ຫຼຽນ ໂອ້ ເອົາແລ້ວ ຍັງ ແຕ່ວ່າອ້າຍອານົງນີ້ສູງສຸດ 80 ບໍ່? 80 80 ໂອ້ ເພິ່ນກໍບອກຢູ່ ບອກແລ້ວ ໂອ້ ບໍ່ເຊີໄພຣສ໌ແລ້ວນັ້ນນະ ຄິດວ່າຊິມາເຊີໄພຣສ໌ເນາະ ແມ່ນ ບໍ່ໄດ້ເດ້ແບບນີ້ ບໍ່ໄດ້ ບໍ່ໄດ້ ໂອເຄ ເອົາໃຫ້ເລີຍ ເອົາ ບໍ່ ຢອກຊື່ ບໍ່ໄດ້ຮູ້ເດ້ ບໍ່ຮູ້ບໍ່? ເອົາ ນັບເດີເດີ ເອົາ ຂອບໃຈ ບໍ່ ບໍ່ຕູນ ເອົາ ແລ້ວ ແລ້ວ ບິດໂກຕາ ໂດຍ ຂອບໃຈ ເວົ້າເມກນີ້ບໍ່ໄດ້ຊ້ຳພີ່ນ້ອງ ບໍ່ຖືກເລກ ເພິ່ນໃຫ້ເທົ່າໃດ? 80 ບໍ່? 80 ຫຼຽນ ໂອ້ 80 ຫຼຽນ ໄດ້ແລ້ວ ມານັບ ນັບ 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 ອ້າຍ ນ້ອງຂໍ ນັບນີ້ຫວາ ໃຫ້ຜູ້ໃຫຍ່ເພິ່ນເຫັນບໍ່? ແມ່ນ ໃຫ້ຜູ້ໃຫຍ່ເພິ່ນເຫັນ ໜຶ່ງ ໃຫ້ ສອງ ຜູ້ໃຫຍ່ເພິ່ນດີໃຈ ຫົກ ເຈັດ ແປດ ເກົ້າ 10 11 12 13 16 ເອົ້າ ຄືເຫຼືອ ບໍ່ ມັນກະມີເສດ ແຕ່ວ່າເງິນ ບໍ່ມີເງິນເປະ ເປະ ເປະນະ ເຫຼືອມາ ຄືເຫຼືອ ມັນບໍ່ເຫຼືອ ຮະ ມັນບໍ່ເຫຼືອ ເອົ້າ 1,680,000 ແມ່ນເຫຼືອແລ້ວນະ ມັນບໍ່ເຫຼືອ ລ້ານຫົກ ເອົ້າ ມັນບໍ່ເຫຼືອ ພໍດີເລີຍເດ້ ພໍດີ ກໍພໍດີ ລ້ານຫົກຫັ້ນແຫຼະ ບໍ່ ມັນ 1,680,000 ແມ່ນບໍ່? ຊັ້ນ ຊື້ນົມໃຫ້ລູກ ໄອ້ ຊື້ນົມໃຫ້ລູກເດ້ ລູກນ້ອຍເດ້ ຊື້ແພມເພີດນັ້ນແຫຼະ ບໍ່ໄດ້ຊື້ນົມ ຜູ້ໃຫຍ່ກໍໃຫ້ ແພມເພີດ ຫຼາຍກວ່າໝູ່ວ່າຊັ້ນ ຊື້ແພມເພີດບໍ່? ໝົດແລ້ວບໍ່? ແຕ່ບໍ່ເຈັບເສດເຕັມຖັງລົດມື້ນັ້ນນະ ໂອເຄ ມີແຕ່ວ່າໃຫ້ອ້າຍຂອບອົກຂອບໃຈ ໂດຍ ໂດຍ ຂອບຄຸນ ແມ່ທັນກັບ ກັບເອື້ອຍບົວ ກັບແມ່ບົວ ແມ່ນ ທັນກັບແມ່ບົວ ໂດຍ ການກ່ອນເມືອກະຂໍຂອບໃຈທາງບ່າວເຈັບເພິ່ນເນາະ ໂດຍ ທີ່ເປັນສະພານບຸນໃຫ້ທາງແມ່ເພິ່ນ ແລ້ວກະຂໍຂອບໃຈທາງແມ່ທັນ ແລ້ວກະແມ່ບົວຢູ່ຕ່າງປະເທດ ໂດຍ ທີ່ເອັນດູ ເອີ້ນວ່າໃຫ້ເງິນທາງບ່າວນົງເນາະ ຊື້ ເອີ້ນວ່າແພມເພີດໃຫ້ນ້ອງເອວາລິນເນາະ. ຂໍຂອບໃຈຫຼາຍເດີແມ່ເດີ ທັງສອງຄົນ ກໍຂໍໃຫ້ທັງແມ່ທັງສອງ ແລະ ຄອບຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆກວ່າເກົ່າເດີ ສາທຸ ສາທຸ ໂດຍ ແລ້ວກະທີ່ນ້ອງເວົ້າອັນນີ້ ຖົງຢາງຊີບ ອ້າຍເຮັດແລ້ວບໍ່? ເຮັດຮຽບຮ້ອຍ ເປັນເງິນຂອງຈຸແມ່ຄືກັນ ເງິນທີ່ເຫຼືອຫັ້ນແຫຼະ. ແມ່ທັນກັນບໍ່? ແມ່ນ ແມ່ທັນ ແມ່ທັນກັບແມ່ບົວ ແມ່ບົວກັນ. ແມ່ນ ມີແຕ່ມື້ອື່ນທາງບ່າວເຈັບໄປ ແລ້ວກະມອບໃຫ້ທາງເອື້ອຍເຈົ້າເລີຍ. ໂດຍ ເພາະເພິ່ນເດ້ເປັນຜູ້ລະອຽດຫຍັງ. ໂອ້ ເອື້ອຍເພິ່ນເຮັດເບິດບໍ່? ແມ່ນ. ຈັກຖົງ? 30. 30 ປາ ຫຼາຍ ຫຼາຍ. ກະມີໃບເຄື່ອງແດ່ເສັດ. ໂດຍ ໄລ່ຮຽບຮ້ອຍ. ເບິດເທົ່າໃດ? ຕາມ 3 ລ້ານ 8 ແສນ. ບໍ່ຮອດບໍ່? 3 ລ້ານ 5 ແສນ. ສະແດງວ່າເງິນເຫຼືອອີກບາດນີ້ນະ ບໍ່ເຈັບ. 3 ລ້ານ 8 ແສນ. 3 ລ້ານ 8 ແສນບໍ່? ຍັງເຫຼືອ 3 ລ້ານ 8 ແສນ. ບໍ່ນາ ຍັງເຫຼືອແຕ່ 3 ແສນ. 3 ແສນ. ຊື້ນ້ຳມັນລົດ. ແຕ່ວ່າກັນຕອນນັ້ນ. ວ່າຊິໄປດອກຈຶງ. ໂອ້ ກໍຊິໄປດອກຈຶງບໍ່? ພໍດີໃສ່ນ້ຳມັນລົດເລີຍກໍໄດ້ ຫຼືວ່າໃສ່ນ້ຳມັນລົດໃຫ້ຕຽງ. ເປັນການ ສ່ວນທີ່ເຫຼືອກໍຊ່ອຍເຫຼືອຄືກັນນະ. ເຮົາບໍ່ໄດ້ປຶກສາຜູ້ໃຫຍ່ນີ້ ແຕ່ວ່າເຮົາກໍໃຫ້ເລີຍ ເພາະວ່າກໍຊ່ວຍເຫຼືອຫັ້ນແຫຼະ. ກໍຊ່ອຍຄືກັນ. ໄດ້ ໄດ້. ກາຍເພິ່ນກໍແຊັດເພິ່ນຖາມວ່າມັນເຫຼືອຕອນນັ້ນເດ້ ຊິຊື້ກະເທີນເດ້. ໂດຍ. ກໍ ຊື້ໆ ກໍຢ້ານມັນບໍ່ຄົບ. ຄິດວ່າ 3 ລ້ານຊື່ໆເດ້. ຕອນໂທນີ້ຮະ ແຕ່ມັນກໍຄົບແລ້ວ ມັນຖືກຢູ່ແສນກວ່າ ແສນກວ່າເດ້ ຖົງໜຶ່ງ. ຖົງໜຶ່ງແສນປາຍບໍ່? ແສນປາຍ. ກໍໄດ້ແລ້ວ ມີເຂົ້າ ມີປາກະປ໋ອງ ມີນົມ ມີເກືອແປ້ງນົວ ເກືອແປ້ງນົວ. ອໍ ໝາກເຜັດ ໂອເຄແລ້ວ ນີ້ ອາລິບສະບູ ອາລິບສະບູບໍ່ມີ. ບໍ່ມີຫວາ? ເອົາ ກໍແຕ່ວ່າມີເກືອສະບູ ເກືອແປ້ງນົວ ເກືອແປ້ງນົວນະ ແຖວໜອງເພິ່ນກໍ ເຂົ້າເຈົ້າໄດ້ ເຂົ້າເຈົ້າເດີ ບອກ. ໄດ້ ເວລາໄປແຈກຫຍັງເຂົ້າເຈົ້າວ່າ ໄປຮູ້ ແຕ່ວ່າຂຽນຢູ່ໜັງສືເນາະ ແຕ່ວ່າຄົນເຖົ້າເດ້ ຢູ່ບ້ານນອກຄອກນາ ເຂົາກໍບໍ່ໄດ້ອ່ານເດ້. ແຕ່ວ່າຊິໄປແຈກ ເນາະ ທາງບ້ານດອກຈຶງ ແຕ່ວ່າເຮົາກໍບໍ່ເຄີຍໄປ. ບໍ່ເຄີຍບໍ່? ບໍ່ ບໍ່. ມືດຕຶບເລີຍ. ບໍ່ ມືດຕຶບ ເຫັນກັງຫັນລົມ. ກັງຫັນລົມບໍ່? ໂດຍ. ໄປຮອດບ້ານດາກລາຍກະເຫັນແຫຼະ. ກາຍ ບໍ່ຮູ້ຕົວດາກລາຍ ມີແຕ່ດາກ ພູງົວຫັ້ນແຫຼະ. ບໍ່ກາຍກໍເຫັນນະນະ. ໂອ້ ຕົວບໍ່ຝົນວ່າມີງົວຫຼາຍຫັ້ນບໍ່? ໂອ້ຍ ບໍ່ມີດອກງົວ. ບໍ່ມີງົວບໍ່? ບໍ່ມີ. ປະຫວັດເຂົາຊື່ເນາະ ວ່າພູງົວ. ເພາະວ່າແຕ່ມາແຕ່ກີ້ນີ້ ຍິນເບົາໂກ້ລອງເວົ້າແມ່ນບໍ່? ແຕ່ວ່າຈູງງົວນະ ໃຫ້ງົວຕາຍ ມັນຂຶ້ນຄ່ອຍບໍ່ໄດ້. ກໍເລີຍເຂົາເອີ້ນວ່າພູງົວ. ມັນສັ່ນແຮງ. ອໍ ມັນສັ່ນແຮງເດ້. ຈູງຂຶ້ນຄ່ອຍບໍ່ໄດ້ ກໍເລີຍວ່າຕາຍຊະງົວ ເອີ້ນວ່າ ເບົາໂກ້ໄດ້ເວົ້າ ພີ່ນ້ອງເອີຍເນາະ. ໄດ້ ປະຫວັດພູງົວເພິ່ນວ່າ ພູງົວແບບນັ້ນ. ເບົາໂກ້ ລາວ ມັນສັ່ນເດ້ ແນວນີ້ເດ້ເພິ່ນວ່າ. ແບບ ກໍສັ່ນອີ່ຫຼີ. ສັ່ນແຮງບໍ່? ເອົາ ແຕ່ກີ້ເນາະ ບໍ່ທັນມີຂ້ອຍກັນແນວນີ້ແຫຼະ. ດຽວນີ້ເດ້? ດຽວນີ້ກະມັນກໍບໍ່ສັ່ນ ມັນເປັນເຂົ້າໄປຕາມຮ່ອງເດ້ ຮ່ອງພູ. ອໍ ມັນບໍ່ຕ່າງກັນລືມດອກ ແຕ່ວ່າພູງົວມັນຈະຍາວກວ່າ. ເພາະມັນຊິ ຍາວບໍ່? ປະມານຈັກຫຼັກ? ເຍາະ ໂອ້ ຫຼາຍເນາະ. ຂະໜາດຕອນລົງຄອຍນີ້ ລົງຄອຍຂີ່ລົດກັບເບົານິວ ນີ້ເຫັນເລີຍນະນີ້ ຈະບອກນີ້ ຢູ່ນີ້ເຮົາຂຶ້ນມານີ້ວ່າຢູ່ນີ້ ແນມຢູ່ນີ້ເຫັນເລີຍ ເຫັນ ຄືໃສ່ງົວແລ້ວນະ ຄືໃສ່ໝູ. ໂອ້ໂຫ ລະ ເຂົາມັກຖ່າຍນະ ໃຜ ໃຜ ນີ້ໆ ຍາວ ຄັນຈະຍືດເສັ້ນທາງຕົວນັ້ນ ຍືດໄດ້ແຕ່ນີ້ຮອດປາກເຊ ຄິດວ່າ ບໍ່ໄດ້. ໂອ້ ເວົ້າ ຍັງໂຫດ ເວົ້າໄປ ຍືດ ມັນກໍເກີນໄປຕອນນັ້ນເນາະ ປະມານ ມັນກໍຍາວອີ່ຫຼີ ຍາວອີ່ຫຼີ ປະມານ 3 ຫຼັກໄດ້ບໍ່ ສ່ຳນັ້ນເນາະ ປະມານນັ້ນເນາະ ກາຍ 3 ຫຼັກ ກວ່າ ຂີ່ລົດຍັງດົນ ດົນອີ່ຫຼີ ເບົານິວຂັບບັກໄວໆ ມື້ນັ້ນຫັ້ນ ບໍ່ໄດ້ວ່າຊີວິດຂ້ອຍນີ້ ບໍ່ໄດ້ວ່າຊີວິດ ຂຶ້ນບັກໜຶ່ງ ແລ້ວບັກສອງ ນີ້ບັກສາມ ບັກສີ່ ອໍ ເຫັນຢູ່ ເຂົາມັກຖ່າຍຮູບຫັ້ນນະ ໂດຍ ຄັນຢູ່ຊັ້ນສູງພຸ້ນ ໄອ້ຕຽງລາວບິນໂດຣນນະບໍ່ ຊ່ວງໄປຊ່ວງນັ້ນ ບໍ່ ບໍ່ໄດ້ບິນ ວ່າຝົນຕົກ ແຕ່ວ່າຊ່ວງ ຄັນໄປມື້ອື່ນນີ້ຊິໃຫ້ໄອ້ຕຽງບິນ ຄັນໄປມື້ອື່ນ ເບິ່ງ ຄັນຝົນບໍ່ຕົກກໍບິນ ຄັນຝົນຕົກ ຝົນຕົກບໍ່ຢູ່ຫັ້ນ? ເຂດນັ້ນມັນ ເກືອບບໍ່ມີແດດ ເຂດນັ້ນມັນຢາກສ່ຽງເດ້ ອໍ ຢາກສ່ຽງຝົນນີ້ ເພາະມັນອາກາດເຢັນ ສົມມຸດວ່າເຮົາຢູ່ນີ້ແຫຼະ ກັງຫັນລົມຢູ່ເທິງພູຫັ້ນເດ້ເນາະ ເຫັນໂລດ ໃບພັດມັນມຸດກ້ອນເມກ ວຸບ ວຸບ ມັນມຸດກ້ອນເມກເລີຍ ແບບຄືໃນໜັງຫັ້ນນະ ງາມເດ້ ມັນມຸດກ້ອນເມກເລີຍ ໄວມາມັນປິ່ນ ຄືຊິພາດຫົວເນາະ ໃກ້ໆນີ້ໄວເດ້ ໄປລອດທາງໃນ ລອດເຂົ້າໃນ ໃນລັກສະນະຄືມັນຊິຕົກໃສ່ເຮົາເດ້ ຄລິບກໍຍັງນຳບໍ່ນ້ອງ ບໍ່ ແບບມັນໄວບໍ່? ໄວ ເບິ່ງໃນ ຄືວ່າມັນຊ້າ ມັນໄປ ມັນໃຫຍ່ເດ້ ງ່າຍເນາະ ໄວບໍ່? ມັນກໍສົມມີກັງຫັນລົມ ໜາວກໍໜາວ ລົມກໍລົມ ພໍດີແລ້ວໄປຍາມແດດຊັ້ນ ມັນໃຫຍ່ເດ້ ວ່ານີ້ແຫຼະ ໄປເບິ່ງນຳກັນ ແນວມັນໂຕມັນໃຫຍ່ ມັນກໍຊິ ກົກມັນນັ້ນ ກວ່າສຳລັບໄອ້ຕຽງ ຄວາມໃຫຍ່ກົກມັນ ກົກມັນ ເອີ ຊິໄປເວົ້າອີສັງຕົວນີ້ ຕົ້ນມັນຕິ ເອີ ກົກນະ ຕົ້ນ ເອີ ຕົ້ນ ໃບພັດ ກໍກວ່ານີ້ອີກ ໃບພັດ ໄປເວົ້າອີສັງກັບຕົວນີ້ ກວ່ານີ້ອີກ ໃບພັດ ຄວາມໃຫຍ່ ດົນເນາະ ດິນນີ້ກໍໄດ້ ນີ້ ເອີ ວຸ່ນວາຍເດ້ ຕົວນີ້ແຫຼະຂະຫຍັນ ບໍ່ສ່ຳນີ້ເດ້ ຄັນສົມມຸດສ່ຳນີ້ ບໍ່ຄືແບບເກົ່າອີກເດ້ ມັນໝົດແລ້ວເດ້ ບໍ່ຄື ມັນໝົດແລ້ວເດ້ ເຂົາຊິເວົ້າຕົວນັ້ນເນາະ ເວົ້າເລື່ອງປູກພືດ ເອີ ປູກຜັກ ເວົ້າເລື່ອງປູກກາເຟ ຫຼືຫຍັງກໍແລ້ວແຕ່ເນາະພີ່ນ້ອງ ປູກ ແຕ່ຫຼັກການການປູກນີ້ ໜຶ່ງ ຕ້ອງ ດິນນະຕ້ອງມີແຮ່ທາດ ທີ່ວ່າສານອາຫານທີ່ພືດຕ້ອງການ. ສອງ ກໍຄືໃຫ້ດິນບ້ານເຮົາເອີ້ນດິນໂຄ່ງ ແຕ່ວ່າຝັ່ງໄທເອີ້ນດິນລ້ວນ ດິນຊຸຍນະ ອັນດຽວກັນ. ດິນແບບວ່າມັນບໍ່ແໜ້ນ ມັນບໍ່ແໜ້ນ ມັນແບບໂຄ່ງໆ ເຫັນບໍ່? ສັງເກດເບິ່ງ ເວລາເພິ່ນຊິປູກຫັ້ນປູກນີ້ ຢູ່ແຖວບ້ານຄືຊິປູກຕົ້ນໝາກພ້າວ ຫຼືປູກຫຍັງກໍແລ້ວແຕ່ ແຕ່ເພິ່ນຂຸດນະ ຂຸດກ່ອນ ຂຸດເລິກໆ ຂຸດເລິກໆ ແລ້ວກໍເອົາ ແລ້ວກໍສະດິນເທິງໆນີ້ລົງໄປໃສ່ ອໍ ໃຫ້ດິນມັນແໜ້ນ ຮາກມັນກໍຊິຢັ່ງໄປໄດ້ດີ ມັນດູດກິນພືດໄດ້ດີ ມັນງາມໄວ ສາເຫດທີ່ໃຫ້ງາມໄວນະ ຢາກໃຫ້ອ້າຍໄດ້ ຢາກໃຫ້ດິນແໜ້ນ ຢາກໃຫ້ອ້າຍມາປູກຢູ່ນີ້ນະ ຈຶ່ງເວົ້ານະ ແຕ່ວ່າທີ່ຂາດທີ່ບໍ່ໄດ້ກໍຄືດິນທີ່ແບບວ່າ ເຂົາເອີ້ນວ່າດິນມີ ຄືຢ່າງວ່າກົກໄມ້ຕາຍ ຫຍັງຕົວມັນເນົ່າມັນເປື່ອຍ ໃຫ້ງາມເດ້ ອັນນັ້ນເປັນປຸຍທຳມະຊາດ ແມ່ນ ມັນແນ່ນອນຢູ່ແລ້ວຕົວນັ້ນ ງາມນະ ແຕ່ວ່າມັນກະຄືຊຸມື້ນີ້ ບັດສົມມຸດວ່າດິນເປັນແປນຈິມ ຊິເອົາມາໃຊ້ ບໍ່ມີ ແຕ່ເອົາປຸຍຕະຫຼາດເອົາເລີຍ ແຕ່ຕົວນັ້ນແຫຼະ ງາມຄືກັນ ເພາະວ່າຖ້າເປັນທຳນອງນັ້ນນະ ມັນຕ້ອງດິນດົງດິນປ່າ ແລ້ວໄປຕັດ ແລ້ວໄປເຜົາ ຄືເຮັດໄຮ່ນະ ແມ່ນແທ້ ແມ່ນ ງາມ ດິນດົງ ແຕ່ວ່າຄືປັດຈຸບັນ ໃນໂລກປັດຈຸບັນນີ້ມັນຫາຍາກ ແຕ່ວ່າສຳລັບອ້າຍນີ້ວ່າດິນງາມແລ້ວໄດ໋ ສ່ຳນີ້ ງາມບໍ່ຊັ້ນ ງາມ ຢູ່ແຖວບ້ານອ້າຍມັນບໍ່ມີດິນແນວນີ້ ດິນແບບນີ້ມັນບໍ່ງາມ ນີ້ເຂົາປູກແລ້ວມັນບໍ່ງາມ ງາມ ງາມ ໃຫ້ເບິ່ງບາດດຽວໃຫ້ຮູ້ວ່າ ແລ້ວແຕ່ເຮົາຊິເຮັດເນາະ ແລ້ວແຕ່ຜູ້ຊິວາງແຜນວ່າມັນ ດິນງາມແລ້ວ ແຕ່ເຮົາເຮັດບໍ່ໄດ້ກໍບໍ່ໄດ້ ໄປເບິ່ງຕິນີ້ ກໍງາມຄືກັນ ອັນນີ້ມັນສຸດເລີຍນີ້ ກາເຟນີ້ສຸດງາມເລີຍອ້າຍນີ້ ແຕ່ວ່າຍາມເຂົາເກັບໄດ້ນີ້ ຍັງເຫຼືອສ່ຳນີ້ນີ້ ງາມອີ່ຫຼີຫຼໍ ໄດ້ຈັກແປງ ອ້າຍເຮັດແບບ 3 ປີ ເພ 3 ປີອັນນີ້ ປີໜ້າຈະໂຄ້ງ ປີໜ້າເດີ ເບິ່ງນ້ອຍໆນີ້ 60 ລ້ານ ເອີ ບໍ່ ບໍ່ຕິດອກ ຕົວນີ້ບໍ່ ໂດຍ ດີທຸກກົກ ໂອ້ ປະລິມານເນາະ ກາເຟນີ້ເພາະວ່າມັນໄດ້ເດ້ ປູກໃນບ້ານ ແສນບາດ ມັນໄດ້ ແສນບາດນີ້ ມັນໄດ້ມາກ ໄດ້ຢູ່ແລ້ວແສນ ແລ້ວຕົ້ນໝູ່ຊື້ກໍແພງເຕີບ ສ່ວນຫຼາຍຊັ້ງໝາກກາເຟບໍ່ໄດ້ ແຕ່ກ່ອນນີ້ເຂົາຂາຍ ແຕ່ວ່າເຮົາບໍ່ມີເງິນຕອນນີ້ ຫ່າງຢູ່ໂອເຄນີ້ ອັນນີ້ໄດ້ຜູ້ກົກເດ້ນີ້ເນາະ ບໍ່ຕູນຈື່ວ່າເຂົາຂາຍເທົ່າໃດດິນນີ້ ຈັ່ງວ່າບໍ່ເຄີຍໄດ້ຍິນ ຫວຽດບໍ່ນີ້ 40 ຫວຽດ 30 ນີ້ດິນນີ້ 30 ລ້ານ ແຕ່ເຮົາບໍ່ມີເງິນ ເຮົາຢາກໄດ້ແຮງມື້ນັ້ນ ແຕ່ວ່າຈັກຊິເຮັດແນວໃດແລ້ວ ເອົ້າ ໂອ້ ປອມ ຢ່າບໍ່ ຢ່າ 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 ຈະໄປລ້ຽງ ເອົາໄປລ້ຽງ ແມ່ນບໍ່ ໄປລ້ຽງບໍ່ຕູນ ແມ່ນແລ້ວ ລ້ຽງ ຕອນແດງໆໄດ້ຍິນດອກສຽງ ປົກໆ ຢ່າໄປລ້ຽງ ເອົາຂ່າ ເອົາເຂົ້າຂົ້ວມາລ້ຽງ ລ້ຽງເຮົາບໍ່? ລ້ຽງຂອງເຮົາ ຄຸ້ນອີ່ຫຼີເນາະ ເອີ ຫຼາຍເດ້ກະປອມ ອໍ ຝົນຊິຕົກລະ ມືດຕຶບ ໂອ້ ຢາກໄດ້ເດ້ດິນຊ່ຳນີ້ເນາະ ເຈັບເນາະ ຢາກໄດ້ບໍ່? ຄັກແດ່ ສຸດເລີຍ ເອົາບໍ່ ຊິຖາມໃຫ້ ຕົວນີ້ບໍ່? ຢາກໄດ້ຢູ່ ແມ່ນ ແຕ່ມັນບໍ່ແພງນະ 10 ລ້ານ ໂອ້ ເອົາເລີຍ ມາ 10 ລ້ານນີ້ເອົາ 10 ລ້ານກີບໄດ໋ ເງິນບາດເດ້ບໍ່ມີ ເອີ 10 ລ້ານກີບ ເອົາເລີຍຕອນນີ້ ນີ້ຝຸ່ນມັນຊິງາມນີ້ ຕູນ ໂອ້ ນີ້ ໄປອີກມາວາງລະເບີດນີ້ ວ່າບໍ່ເຫັນ ໂອ້ ອັນນີ້ງາມແທ້ນີ້ ລະເບີດສະຫະລັດ ລະເບີດສະຫະລັດ ໂອ້ຍ ແມ່ນ ນີ້ເດ້ ລະເບີດບໍ່ທັນແຕກ ໄປໆ ດິນບໍ່ຕູນນີ້ ຍ້າຍຈາກລະເບີດ ດິນບໍ່ຕູນດົນເນາະ ນີ້ກາເຟນີ້ ເບິດແລ້ວຊ່ຳນີ້ອ້າຍເອີຍ ຄັນໄອ້ຕຽງໄດ້ຊ່ຳນີ້ ປັດໂທ້ ບໍ່ຍັງເມືອບ້ານເລີຍ ລູກເມຍປະຢູ່ບ້ານແລ້ວ ເອີ້ນວ່າໄດ້ທຸກຄົບ. ນີ້ ຄຸນນະພາບ. ປະລິມານບໍ່ຫຼາຍ ແຕ່ຄຸນນະພາບສູງ. ຕົ້ນລະ 5 ກິໂລສະເລ່ຍ. ສ່ຳນັ້ນແຫຼະ. ຈະເບິ່ງແຂນມັນ. ປີໜ້ານີ້ກໍສ່ຳໃດແຫຼະພຸ້ນ. ມັນໄດ້ ແຂນມັນໄດ້ນະນີ້. ນີ້ຂະໜາດນີ້ມັນເກີດແຂນລະໂລເນາະ ສົມມຸດ ແມ່ນ ແຂນລະເຄິ່ງໂລແລ້ວ. ໂຕນີ້ນີ້ບໍ່ອີ່ມໝໍນີ້ ມັນຫຼາຍໂພດ ເລີຍບໍ່ອີ່ມໝໍນີ້. ມັນກໍມີ ໝອດເຈາະແລ້ວວ່າ ລອງດຶງເບິ່ງ. ເຊົາໄດ້ໄປຫາດຶງ. ຍັງດອກ ໝອດເຈາະ. ໝອດເຈາະຢ່າ ຂ້ອຍບໍ່ໃຫ້ດຶງຊິໄດ້. ໂອ້ ສາມ ນີ້ອ້າຍ ສາມ ນີ້ ເອົາວ່າແຕ່ກົກດຽວນີ້ ນີ້ ກົກດຽວກໍສ່ຳໄດ້ນັ້ນນີ້. ກົນໂລດ ດຶງຂຶ້ນໂລດ. ໂອ້ ແຂນມັນແຮ່ງປີໜ້າອີກ ອ້າຍເອີຍ ມາຢູ່ລາວໃຕ້ ໜັກເລີຍ. ເອົາ ກໍຫາໃຫ້ອ້າຍຕິ ຊິໃຫ້ອ້າຍມາຢູ່ ບໍ່ ເພິ່ນຊິໃຫ້ເຫຼັ້ມຢູ່ບໍ່ນີ້? ໂອ້ຍ ເຫຼັ້ມ ພໍອັນນັ້ນ ໄດ້ສ່ຳ ມີເດ້ພີ່ນ້ອງ ບ່າວຕູນ ພີ່ນ້ອງເຈົ້າ ຈື່ບໍ່? 10 ກີບ 20 ກີບ. ລາວວ່ານີ້ ແຕ່ກ່ອນນີ້ໝາກແໜງມັນມີຢູ່ບ້ານເກົ່າ ມີໝາກແໜງ ເຂົາວ່າແບບໝາກແຫ້ງຫັ້ນນະ ໝາກແໜງເພິ່ນ ເພິ່ນກໍວ່າ ເຂົາ ພີ່ນ້ອງເຂົາຂໍ ເຂົາວ່າໄປເຫຼັ້ມໄດ້ບໍ່ ໃຫ້ເຈົ້າເກັບກ່ອນ ແຕ່ວ່າເຮົາຊິໄປເຫຼັ້ມ ເພິ່ນວ່າໃຫ້ຕົວເອງເຫຼັ້ມກ່ອນຈັກສາມເທື່ອ ໃຫ້ເຈົ້າມາເຫຼັ້ມອີກ ເບິດເລີຍ ສາມເທື່ອ. ຢ່າລະ ບ່າວຕູນເອີຍ ຄົນບ້ານເຮົາອັນນັ້ນ ເຄ່ຍເນາະ ນີ້ເນາະ ເບິ່ງມັນຫຼົ່ນ ເຄ່ຍ ແຕ່ເຮົາບໍ່ກ້າບົ່ງຊື່ພີ່ນ້ອງເອີຍ. ກີ້ບ່າວນົງໄປຫາເຄ່ຍ. ບ່າວນົງ ໂດຍ ໂທອີກດູ. 3 ໂມງແລ້ວນີ້ເນາະ. ອ້າວ ຜ່ານໄປ 2 ຊົ່ວໂມງແລ້ວເດ້ ລາວເວົ້າເມື່ອກີ້ນີ້ ລາວວ່າຊົ່ວໂມງໜຶ່ງ. ຕະພໍດິນຖົມ ຂ້ອຍແຕ່ງຊື່ເນາະ ນີ້ໆ ຕະພໍດິນຖົມ ຖົມດິນ ພີ່ນ້ອງເອີຍ ໂທກ່ອນ ໂຕນີ້ບໍ່ຈັກ ບໍ່ແມ່ນ ໂຕນີ້ ວ່າຈັ່ງໃດເດ້ພີ່ນ້ອງເອີຍ ນີ້ບໍ່ ແມ່ງແຫຼະນີ້ ເຫັນບໍ່ ແຕ່ເຂົາຕ້ອນເດ້ນີ້ ເຫັນບໍ່ ອັນນີ້ຖອນອອກເລີຍນະ ຖອນອອກ ເຈາະລຳ ເພິ່ນບອກວ່າຕັດສ່ຳນີ້ ອັນນີ້ແຕ່ງ ເຊີງໄວ້ເນາະ. ສະບາຍດີເດີ ສະບາຍດີເດີອີກ ທີ່ ບໍ່ໄປມາສະບາຍດີ. ບໍ່ ເຮົາເປີດກ້ອງເລີຍ FC ເບິ່ງ ສະບາຍດີ. ຝາກຂໍ້ຄວາມສຽງໄວ້. ອ້າວ ບໍ່ຮັບບາດນີ້ ໄປຮັບສາຍ ຕົວທີມງານນະທອນ. ປິດຢູ່ບໍ່? ໄດ້ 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 ລົດຊິງບໍ່ມີບັນຫາ ທາງລຳບາກກວ່ານີ້ ຜ່ານມາເຍອະ. ໂອ້ ພີ່ນ້ອງບ່າວຕູນ ແມ່ບ່າວຕູນ ຂັບລົດ ລະ ປ້າ ຜູ້ຍິງຂັບລົດບາດນີ້ ໂຢ ພີ່ນ້ອງບ່າວຕູນເດ້ຫັ້ນອ້າຍ. ໂອ້ ເຊັດ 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 ເຈັບ ຢ່າເດ້ ພໍນະ. ໂອ້ ຢ້ານເລີຍ ອັດໂທ້ ໂອ້ ໂອ້ ເນື່ອງຈາກເບີໂທທີ່ທ່ານໂທຫາຄາວນີ້ ບ່າວຕູນຖືກຫຍັງຜູ້ຂັບລົດ? ຄ່າບໍລິການຂໍ້ຄວາມ ຖືກຫຍັງ? ເອີ້ນຫຍັງ? ນ້ອງໄຜ່ ບໍ່ທຳມະດາເດ້ນ້ອງໄຜ່ບ່າວຕູນ. ຜູ້ໃດຫັ້ນ? ກູຊົນນະບົດ ເອົາໄວ້ນີ້ ເຮັດໂຈນບໍ່? ໂຈນບ້ານນັ້ນເດ້. ອໍ ບ່າວໂກ້ພີ່ນ້ອງ ໂກ້ບ້ານນອກ ບ້ານນອກ. ເບິ່ງຊິລອງໂທຫາ ຢູ່ທ່າແຕງຫັ້ນ ແລ້ວກໍຄັນຜູ້ນັ້ນໄດ້ແລ້ວກໍໂທຍົກເລີກເລີຍຜູ້ນີ້. ຮັລໂຫຼ ໂດຍ ຈະໄດ້ພໍ ເຈົ້າ ນີ້ເຂົາເອົານັອດສະແຫຼກມາໃສ່ແລ້ວກໍອອກເລີຍນີ້ ມັນສະແຫຼກຫັ້ນໃສ່ທາງຫຼັງ ແຕ່ແລ້ວມັນທາງໜ້າມາ ມັນແຊວຢູ່ ແລ້ວເບິ່ງວ່າມັນ ໂອ້ຍ ວ່ານັອດໜ້າ ອັນສະແຫຼກກັນຈັບນີ້ ອອກແລ້ວບໍ່? ຄືແນບມັນ ນີ້ລະ ອັນເຂົາເອົາມາໃສ່ແລ້ວກໍອອກເລີຍ. ຢູ່ໃສ ຢູ່ໃສຕອນນີ້ ພໍ່ຢູ່ໃສລົດຫັ້ນ? ຢູ່ທ່າແຕງ ຢູ່ອູ່ບ້ານບັກເງິນ ຢູ່ຫົວເຊນີ້ນະ. ປາໂທ້ ເອົານັອດໃສ່ ໂອ້ຍ ບໍ່ໂດນດອກ ແລ່ນໄປຫັ້ນ. ໂອເຄ ໂອເຄ ຕັກມາເລີຍໂລດເດີ ຖ້າແລ້ວນີ້ ແຕ່ດົນແລ້ວ 3 ຊົ່ວໂມງແລ້ວນີ້. ເຈົ້າ ເຈົ້າ ເຂົ້າໃຈ. ໂອ້ຍ ໃຜກໍຢາກໄດ້ເງິນຢູ່ລົດ ໂດຍ ນ້ອງໄປແຊວຕຳເຂົາ ເມື່ອວານມື້ກ່ອນກໍນອນບໍ່ໄດ້ແປງລົດນີ້ລະ ບໍ່ມີເວລາແປງ. ໂອເຄ ໂອເຄ ສາຍຈວດ ສາຍຈວດແດ່. ໂດຍ ໂດຍ ເຈົ້າ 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 ໂດຍ ໂດຍ ເອົາໃສ່. ປິດຖິ້ມເລີຍຫວາ? ໂອ້ ພໍດີລາວກຳລັງຊິເວົ້າ. ສະບາຍດີເດີ ບ່າວໂກ. ສະບາຍດີ. ໂພດໂພອີ່ຫຼີ ມາແຕ່ໃສບາດ? ໃນບ້ານ ສອງມື້ເຕັມໆ ດຽວນີ້ມານີ້ຄືຈັກຊິໄດ້ສ່ຳໃດເນາະ. ໄດ້ບໍ່ໄດ້ກໍຢ່າ. ຄັນຂຶ້ນນຶກຈຶ່ງກໍມາແຫຼະ. ມາຈົນມາ. ມາແລ້ວ ວ່າຄາວດຽວນະ ເພິ່ນວ່າ ເຊື່ອແລ້ວນະ ວ່າຄຳໃດຄຳນັ້ນ ເອົາໄປມາມື້ ກໍແມ່ນ ແລ້ວກໍວ່າຄາວດຽວ ໃສ່ທາງໜ້າ ທາງຫຼັງແລ້ວ ກໍຊິໃສ່ທາງໜ້າອີກ. ນັອດອອກທາງໜ້າ ຈັກໜ້ອຍກໍຢາງອີກ ຫຼືແລ່ນມານັອດຫຼຸດອີກ ປ່ຽນໃໝ່. ມັນບໍ່ ຄັນຊິເວົ້າກໍມັນບໍ່ກ່ຽວກັບລົດຫັ້ນນະ. ທີ່ຈິງເຮົາຕ້ອງການດິນນະ ຕົວຢ່າງວ່າລົດອ້າຍເພ ກໍວ່າມັນລົດເພ ຫຼືວ່າແປງລົດ ເຮົາຊິເອົາຄົນໃໝ່ນະ ປະມານນັ້ນ. ແມ່ນວ່າເຮົາໃຫ້ເຮົາຖ້າ. ບໍ່ ລາວກໍບໍ່ໃຫ້ເອົາຄົນໃໝ່ແຫຼະ ລາວຢ້ານບໍ່ໄດ້ເງິນ. ແມ່ນ. ລາວກໍຢາກໄດ້ເງິນເຮົາ. ລາວກໍວ່າຢາກໄດ້ເງິນຢູ່ລາວ ລາວກໍວ່າລາວຢາກໄດ້ເງິນຢູ່ລາວ. ນີ້ກໍມິດຈ້ອຍນີ້ກະ ຖ້າແຕ່ງມັນຊິເຫິງປານນັ້ນບໍ່? ເປັນຊົ່ວໂມງເນາະ. ຢ່າຊະ ໄປ. ໂອເຄ ໄປຖ້າ ໄປ ມີແຕ່ໄປຖ້າຢູ່ເຮືອນປະຕູນບໍ່ທັນ ເຮືອນບໍ່? ບໍ່ສົ່ງ ໄປ ເຮົາກໍໄປ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ລຳດວນ ແມ່ທັນ ແລ້ວກໍແມ່ບົວເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ທັງສາມທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຂໍອາຍຸຍືນຍາວເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.